ເອົາ ສະບາຍດີທຸກຄົນ ຮອບເຊົ້າເນາະ ກໍຄືລົດບັນທຸກເນາະ ເພິ່ນແກ່ຂອງໜັກມາຕັ້ງແຕ່ພຸ້ນນະພີ່ນ້ອງ ແຖວນາກະຊອກນາກະສັງພຸ້ນເນາະ ມາແວ່ໃຊ້ບໍລິການປ້ຳນ້ຳມັນສາວລາວໃຕ້ຄົນໄກບ້ານເຮົາເນາະ. ຄັນນີ້ເນາະ ເພິ່ນເຕີມນ້ຳມັນຢູ່ທີ່ປະມານ 1,500,000 ກີບເນາະ ເຮົາກໍໃຫ້ເອັມຮ້ອຍເພິ່ນໄປປະມານສາມແກ້ວເນາະ ເພາະວ່າປົກກະຕິຄົນທີ່ເຕີມ 500,000 ກີບກະຟຣີເນາະ ແກ້ວໜຶ່ງເນາະ. ຫຼັງຈາກເຕີມນ້ຳມັນເສັດແລ້ວເດີທຸກຄົນເດີ ເພິ່ນກະມາໃຊ້ບໍລິການຕໍ່ ກໍຄືທາງປ້ຳເຮົາເນາະ ມີຟຣີນ້ຳໃຫ້ເນາະ ເຕີມລົດໃຫຍ່ ສຳລັບລົດບັນທຸກໜັກເນາະ ທີ່ແບບວ່າ ບໍ່ວ່າຈະເຕີມນ້ຳມັນ ຫຼືວ່າມາເຕີມນ້ຳຊື່ໆກໍໄດ້ເນາະ ທາງປ້ຳເຮົາບໍລິການເນາະ ຕາມທີ່ເຮົາຂຽນໄວ້ໃນປ້າຍນັ້ນແຫຼະພີ່ນ້ອງ ລົດໃຫຍ່ເຕີມນ້ຳຟຣີ. ຄ່ຳຄືນຢາກມາຈອດພັກເຊົາໜ້າປ້ຳເຮົາກໍໄດ້ເດີທຸກຄົນເດີເນາະ ຫຼືຢາກມາໃຊ້ບໍລິການຫ້ອງນ້ຳກໍໄດ້ຄືເກົ່າເນາະທຸກຄົນ. ສ່ວນມາທາງພີ້ເນາະ ກໍຄືເປັນແຂກຕ່າງປະເທດເນາະ ເພິ່ນມາຕັ້ງແຕ່ສະຫະລັດອາເມລິກາເນາະ ກັບປະເທດອົດສະຕາລີເນາະ ເພິ່ນກໍມາແວ່ໃຊ້ບໍລິການຫ້ອງນ້ຳເນາະ ເພິ່ນຈະໄປທ່ຽວດີພີຄອນພະເພັງ ກໍມາແວ່ປ້ຳນ້ຳມັນ ເພາະວ່າເພິ່ນຖາມຫາຫ້ອງນ້ຳເນາະ ທາງປ້ຳເຮົານີ້ກໍມີບໍລິການຄືເກົ່າເດີທຸກຄົນເດີ ບໍ່ຊື້ນ້ຳມັນກໍບໍ່ເປັນຫຍັງເນາະ.